ະຫວັດດີຄັບ ສຳບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ທັງຝັ່ງໄທຝັ່ງລາວເດີພີ່ນ້ອງເດີ. ສຳລັບຄລິບນີ້ເນາະ ທີ່ເລື່ອງລາວທີ່ບ່າວກ້ອງອອກມາເວົ້າເລື່ອງສາຍບຸນເນາະພີ່ນ້ອງເນາະ ສອງສາມຄລິບ ກໍມີຜູ້ຫຼັກຜູ້ໃຫຍ່ຫຼາຍໆຄົນເນາະ ເພິ່ນເຂົ້າມາໃຫ້ກຳລັງໃຈ ແລະກະໃຫ້ຄວາມຄິດເຫັນແຕກຕ່າງກັນເນາະ. ບາງຄົນກະ ເພິ່ນກໍມັກຢູ່ເນາະ ເລື່ອງລາວເລື່ອງນີ້ ເປັນໜ້າທີ່ຊື່ນຊົມເພິ່ນວ່າເນາະ ທີ່ກ້າອອກມາເວົ້າເພິ່ນວ່າ. ອັນນີ້ເລື່ອງລາວທີ່ບ່າວກ້ອງມາເວົ້າ ຄືວ່າບ່າວກ້ອງກ້າມາເວົ້າ ເພາະວ່າມັນເປັນເລື່ອງທີ່ເຮົາບໍ່ໄດ້ໄປພາດພິງເຖິງໃຜເນາະ ກໍແຄ່ເຮົາເວົ້າເລື່ອງລາວທີ່ມັນເປັນ ທີ່ເຂົາເຈົ້າ ຄືເວົ້າຕາມພາສາຊາວບ້ານ ຄືເຂົາເຈົ້າເວົ້າຊາກັນເນາະພີ່ນ້ອງເນາະ. ແຕ່ວ່າທີ່ເລື່ອງລາວທີ່ເຂົາເຈົ້າຊາກັນນີ້ຄື ມັນມີເລື່ອງຈິງຫຼາຍເປີເຊັນເນາະພີ່ນ້ອງເນາະ. ແລ້ວກະຖ້າວ່າຄົນທີ່ໃດເພິ່ນຮູ້ ເພິ່ນກໍຮູ້ຈັກວ່າ ເລື່ອງລາວມັນມາຈາກເລື່ອງຈິງເນາະພີ່ນ້ອງເນາະ. ອັນນີ້ເລື່ອງລາວທີ່ບ່າວກ້ອງມາເວົ້າເນາະ. ອັນນີ້ແຫຼະພີ່ນ້ອງ ເລື່ອງລາວເລື່ອງນີ້ເນາະ ມີຫຼາຍໆປະເດັນເດ້ ບ່າວກ້ອງກໍຊິມາເວົ້າສູ່ພີ່ນ້ອງຟັງ. ບາງຄົນເພິ່ນກໍມັກ ບາງຄົນເພິ່ນກໍບໍ່ມັກເດ້ເນາະ. ແຕ່ວ່າສ່ວນມາກເນາະ ທີ່ພໍ່ແມ່ພີ່ນ້ອງຄົນໄທເພິ່ນມາໃຫ້ກຳລັງໃຈ ຄືເພິ່ນມັກເນາະ ເພາະວ່າເພິ່ນວ່າ ທີ່ອອກມາເວົ້ານີ້ເຮັດໃຫ້ຄົນໄດ້ຮູ້ ໄດ້ຕາສະຫວ່າງ ເພິ່ນວ່າ. ອັນນີ້ບ່າວກ້ອງກໍບໍ່ຮູ້ຄືກັນວ່າຕາສະຫວ່າງແທ້ບໍ່ເນາະ. ອັນນີ້ມັນກໍຂຶ້ນແລ້ວແຕ່ຜູ້ໃດຊິເຫັນໃຈເນາະ ຜູ້ໃດຊິບໍລິຈາກຊ່ວຍເຫຼືອຕ່າງໆເນາະ. ແຕ່ລະເຄສເນາະ ເຮົາກໍບໍ່ຮູ້ວ່າຜູ້ໃດຈະຢາກຊ່ວຍເຫຼືອແນວໃດເນາະ. ອັນນີ້ມັນເງິນຂອງເພິ່ນເນາະ ເຮົາກໍເວົ້າຊື່ໆເນາະ ໃນເຮົາຢາກຊີ້ທາງ ເວົ້າແລ້ວກໍໄດ້ ເວົ້າຈັ່ງຊີ້ຊະພີ່ນ້ອງ ຢາກແນະນຳເນາະ ແນະນຳໃຫ້ຜູ້ຫຼັກຜູ້ໃຫຍ່ທີ່ເພິ່ນມີເງິນມີຄຳຫັ້ນແຫຼະ ເພິ່ນໃຈບຸນຫັ້ນແຫຼະ ທີ່ເພິ່ນຢາກຊ່ວຍເຫຼືອ ຢາກໃຫ້ຊ່ວຍເຫຼືອໃຫ້ມັນກັບຄົນທີ່ມັນຕົງໄປຕົງມາແຫຼະ ຊ່ວຍເຫຼືອໃຫ້ມັນເຖິງຄົນທີ່ເຂົາເຈົ້າຕົກທຸກໄດ້ຍາກຈິງໆເນາະ. ກໍຄືບ່າວກ້ອງມາເວົ້ານະ ແຕ່ລະຄລິບທີ່ມາເວົ້າສູ່ພີ່ນ້ອງຟັງ. ແຕ່ສຳລັບຄົນທີ່ເພິ່ນບໍ່ມັກເນາະ ບ່າວກ້ອງກໍຊິມາເວົ້າຈັ່ງຊີ້ເນາະ ມັນມີທາງໜຶ່ງທີ່ແບບອັນໄດ້ເລື່ອງເລີຍແຫຼະ ໄດ້ເລື່ອງເລີຍ ແລ້ວກະບໍ່ໄດ້ປວດຫົວເຈົ້າຂອງເນາະ ຄືວ່າບ່າວກ້ອງກໍບໍ່ໄດ້ອີ່ຫຍັງມາກມາຍດອກ ບໍ່ໄດ້ວ່າອັນອີ່ຫຍັງເກາະ ບໍ່ໄດ້ວ່າຫົວຊາຫຼືຈັ່ງໃດດອກ ແຕ່ວ່າເຮົາມັນຫຼາຍ ເຮົາກໍຢາກມາເວົ້າສູ່ພີ່ນ້ອງເພິ່ນຟັງເນາະ. ບາງທີເຮົາກໍອະທິບາຍຄວາມເຂົ້າໃຈແດ່ ບໍ່ເຂົ້າໃຈແດ່ ມັນກໍຊິວົນວຽນຢູ່ນີ້ແຫຼະເນາະພີ່ນ້ອງເນາະ. ອັນໜຶ່ງເນາະ ຄົນທີ່ເພິ່ນບໍ່ມັກເນາະ ເລື່ອງລາວທີ່ບ່າວກ້ອງນຳສະເໜີ ຄືວ່າເລື່ອງລາວສາຍບຸນຄົດໂກງກິນເງິນພໍ່ແມ່ພີ່ນ້ອງທີ່ເພິ່ນທານ ທີ່ເພິ່ນບໍລິຈາກມານີ້ແຫຼະ ແລ້ວຫັກກິນເປີເຊັນຄ່າຫອກຄ່າຫົວຈັ່ງຊັ້ນຈັ່ງຊີ້ຫັ້ນນະ. ເລື່ອງລາວເລື່ອງນີ້ນະ ທີ່ບ່າວກ້ອງອອກມາເວົ້ານະ ມັນບໍ່ໄດ້ມີຫຍັງມາກມາຍເນາະ. ແຄ່ເຮົາຕ້ອງທຳຄວາມເຂົ້າໃຈກັນໃນຈຸດໆນີ້ເນາະ ແມ່ນບໍ່ພີ່ນ້ອງ? ໃນຈຸດໆນີ້ມັນບໍ່ໄດ້ມີຄວາມເຂົ້າໃຈມາກມາຍອີ່ຫຍັງໃດເນາະ ກໍແຄ່ເວົ້າ ມັນມີສາຍບຸນສາຍໜຶ່ງເນາະ ທີ່ເຂົາຜິດຖຽງກັນເນາະ ມັນກະເງິນບໍ່ທົ່ວບໍ່ເຖິງກັນນີ້ແຫຼະ ປະມານນີ້ ກໍເລີຍພາກັນອອກມາເວົ້າໃຫ້ກັນ ຫຼືວ່າມີຜູ້ຫຼັກຜູ້ໃຫຍ່ທີ່ເຂົາເຈົ້າຮູ້ທົ່ວເຖິງ ແລ້ວກໍມາເວົ້າສູ່ກັນຟັງນີ້ແຫຼະພີ່ນ້ອງ ທີ່ສາຍບຸນສາຍໜຶ່ງທີ່ຄົດໂກງກິນເງິນນະ ຄົນບໍລິຈາກມາ 100 ຊ່ອຍໄປ 20 ບາດ 30 ບາດ ແລ້ວອັນທີ່ມັນເຫຼືອລະເກັບເງິນໃສ່ກະເປົາໄວ້ເນາະ ໄວ້ໃຊ້ເນາະ. ອັນນີ້ມັນເຮັດບໍ່ຖືກເນາະ ນອກຈາກຜູ້ຫຼັກຜູ້ໃຫຍ່ເຂົາເຈົ້າຊິ ອັນນີ້ເດີຂ້ອຍໃຫ້ເຈົ້າ ອັນນີ້ຄ່ານ້ຳມູກນ້ຳມັນນີ້ເດີ ເພິ່ນເວົ້າແນວນີ້ຈັ່ງວ່າແມ່ນເນາະ ບໍ່ແມ່ນວ່າເຮົາຊິຫັກກິນເລີຍ. ອັນນີ້ເຮົາຕ້ອງຄວາມເຂົ້າໃຈໄດ໋ພີ່ນ້ອງ ຄົນທີ່ເພິ່ນບໍ່ເຂົ້າໃຈວ່າ ຄົນທີ່ອອກມາເວົ້າໃຫ້ບ່າວກ້ອງກໍໄດ້ເນາະ ແຕ່ວ່າບ່າວກ້ອງກໍບໍ່ໄດ້ອີ່ຫຍັງດອກ ແຄ່ຢາກອະທິບາຍໃຫ້ຟັງຊື່ໆເນາະ ບໍ່ໄດ້ຫຼາຍຢ່າງດອກ ກໍແຄ່ເຮົາມາເວົ້າສູ່ກັນຟັງ ເພາະວ່າຄົນທີ່ເຂົາເຈົ້າຊ່ວຍເຫຼືອຈິງໆນະ ເຂົາກໍຢາກຊ່ວຍເຫຼືອໃຫ້ມັນທົ່ວມັນເຖິງແມ່ນບໍ່? ຊ່ວຍເຫຼືອໃຫ້ມັນທົ່ວມັນເຖິງ ຢາກໃຫ້ມັນຮອດຄົນທີ່ເຂົາເຈົ້າຕົກທຸກໄດ້ຍາກຈິງໆເນາະ. ຖ້າວ່າບໍ່ຕົກທຸກໄດ້ຍາກຈິງໆ ເຂົາເຈົ້າຊິເຫັນອົກເຫັນໃຈຊ່ວຍເຫຼືອດ້ວຍນ້ຳພັກນ້ຳແຮງເຈົ້າຂອງ ຫາເງິນຫາຄຳມາບໍ່ເນາະ? ເຮົາກໍຢາກມາເວົ້າໃນຈຸດໆນີ້ເນາະພີ່ນ້ອງເນາະ ຄົນທີ່ເຂົາເຈົ້າຊ່ວຍເຫຼືອຈິງໆເນຍ ເຂົາເຈົ້າຊ່ວຍດ້ວຍນ້ຳໃຈເຂົາເຈົ້າຈິງໆເນາະ ດ້ວຍຄວາມເມດຕາ ດ້ວຍຄວາມສົງສານເຂົາເຈົ້າເນາະ. ແມ່ນບໍ່ພີ່ນ້ອງ? ເພາະວ່າຫຼາຍຄົນນະເພິ່ນບໍ່ເຂົ້າໃຈ ບ່າວກ້ອງກໍຢາກອອກມາເວົ້າເນາະ ເພາະວ່າເຮົາບໍ່ໄດ້ໄປພາດພິງຜູ້ໃດເນາະ. ສາຍບຸນຜູ້ຫຼັກຜູ້ໃຫຍ່ຫຼາຍໆຄົນກະ ບ່າວກ້ອງກໍບໍ່ໄດ້ວ່າພາດພິງໃດເນາະ. ແຕ່ວ່າເຮົາກໍຕ້ອງເຂົ້າໃຈກັນໃນຈຸດໆນີ້ ຖ້າວ່າພາດພິງກໍຈັ່ງວ່າອີກຢ່າງໜຶ່ງ ຊິມາຮ້າຍບ່າວກ້ອງ ບ່າວກ້ອງກໍຊິຍອມຮັບເອົາເນາະ. ແຕ່ວ່າເລື່ອງລາວເລື່ອງນີ້ ບ່າວກ້ອງບໍ່ໄດ້ໄປພາດພິງຜູ້ໃດ ແຕ່ລະຄລິບກໍໄດ້ທີ່ອອກມາເວົ້າເນາະ. ສຳລັບຄົນດີ ບ່າວກ້ອງກໍຍ້ອງກໍຍໍເນາະ ບາງຄົນບໍ່ດີ ບ່າວກ້ອງກໍອອກມາເວົ້າຕົວະເນາະ ແມ່ນບໍ່ພີ່ນ້ອງ? ເລື່ອງຈິງກໍຄືເລື່ອງຈິງ ເອົາເວົ້າສູ່ກັນຟັງເນາະ ບໍ່ແມ່ນວ່າເຮົາຈະເອົາເລື່ອງແບບວ່າຄົນຄົດໂກງ ຊິເອົາມາຍ້ອງວ່າເປັນຄົນດອກຄົນດີ ແນວນີ້ ບ່າວກ້ອງບໍ່ແມ່ນຄົນແນວນັ້ນເນາະພີ່ນ້ອງເນາະ. ອອກມາເວົ້າສູ່ກັນຟັງ ເລື່ອງໃດມັນບໍ່ແມ່ນ ເລື່ອງໃດມັນແມ່ນກໍນຳສະເໜີໃຫ້ພໍ່ແມ່ພີ່ນ້ອງທີ່ເພິ່ນ ເອັນດູສົງສານຄົນບ້ານເຮົາແມ່ນບໍ່? ບ່າວກ້ອງນະ ດີໃຈເດ້ທີ່ເຫັນຜູ້ຫຼັກຜູ້ໃຫຍ່ທາງຝັ່ງໄທເພິ່ນເບິ່ງແຍງ ເພິ່ນດູແລ ເພິ່ນບໍລິຈາກຄົນທຸກຄົນຍາກມານະ. ບາງທີຍາມໜອກຍາມໜາວນີ້ຈັກໜ່ອຍ ເພິ່ນມາບໍລິຈາກເສື້ອຜ້າຕ່າງໆນີ້ ໂອ້ຍ ພີ່ນ້ອງເອີຍ ເດັກນ້ອຍທີ່ບໍ່ມີ ຫຼືວ່າຜູ້ໃຫຍ່ທີ່ຄອບຄົວທີ່ບໍ່ມີເງິນຊື້ເສື້ອກັນໜອກກັນໜາວ ຫຼືຜ້າຫົ່ມຜ້າແພເນາະ ຖ້າວ່າໄດ້ໃນຈຸດໆນີ້ທີ່ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍໄປນະ ກໍໄດ້ສ້າງຄວາມອົບອຸ່ນໃນຄອບຄົວໄດ້ຫຼາຍໄດ໋ ພີ່ນ້ອງເອີຍ ແມ່ນບໍ່ລະ? ໃນຈຸດນີ້ນະ ເຮົານະຕ້ອງທຳຄວາມເຂົ້າໃຈກັນອີກຢ່າງໜຶ່ງເນາະ. ຄົນທີ່ເພິ່ນຊ່ອຍເຫຼືອເຮົາຈິງໆນະ ບ່າວກ້ອງບໍ່ເຄີຍໄປເວົ້າເນາະ ມີແຕ່ຍ້ອງແຕ່ຍໍ ມີແຕ່ຊົມເຊີຍເນາະ. ບ້ານເຮົາເພິ່ນບອກວ່າຊົມເຊີຍເນາະ ແຕ່ວ່າທາງໄທເພິ່ນກໍຍົກຍໍເນາະ ວ່ານີ້ຄົນດີ ອັນຄົນລາວເຮົາກໍຊົມເຊີຍ ອັນນີ້ຄືຄົນດີ ເພິ່ນກໍວ່າເນາະ. ບ່າວກ້ອງກໍມີຫຼາຍໆຄົນເນາະ ທີ່ຢູ່ໃນໃຈນີ້ແຫຼະ ຄົນດີນະ ແລ້ວຫຼາຍໆຄົນກໍຊິຮູ້ຄືກັນວ່າຄົນດີມັນມີແບບໃດແດ່ ຄົນດີເນາະ ຄົນດີໜ້ອຍ ຄົນດີຫຼາຍສ່ຳໃດເນາະ ເຮົາກໍມາເວົ້າສູ່ກັນຟັງເນາະ. ເພາະວ່າແຕ່ລະຄົນເຂົາເຈົ້າຕັດສິນໃຈຖືກເບິດນັ້ນແຫຼະເນາະ ຄົນທີ່ເຂົາເຈົ້າຕິດຕາມຮັບຊົມຜູ້ຫຼັກຜູ້ໃຫຍ່ທາງໄທກໍໄດ້ ເພິ່ນກໍຕາສະຫວ່າງຫຼາຍຄົນແຫຼະ ເພິ່ນວ່າເນາະ. ບ່າວກ້ອງອອກມາເວົ້າກໍບໍ່ແມ່ນວ່າຊິມາບັງບຽດ ບໍ່ວ່າແມ່ນວ່າມາອິດສາເຂົາດອກເນາະ. ເລື່ອງອິດສານະບໍ່ມີໃນສະໝອງດອກ ເລື່ອງອິດສານະ ອິດສາແຕ່ເຂົາລວຍຫັ້ນນະ ເຂົາລວຍມາແນວໃດ ອິດສາເລື່ອງດຽວນີ້ແຫຼະເນາະ. ແຕ່ວ່າເລື່ອງລວຍແລ້ວໄປຄົດໄປໂກງກິນ ບ່າວກ້ອງບໍ່ອິດສາດອກເດີເນາະ. ແຕ່ວ່າລວຍດ້ວຍນ້ຳພັກນ້ຳແຮງ ນ້ຳແຮງຕົວເອງນີ້ ເອີຍ ອິດສາອີ່ຫຼີ ເຂົາເຈົ້າເຮັດຈັ່ງໃດເຂົາເຈົ້າຄືໄດ້ນະ ອິດສາອັນນີ້ນະ ບໍ່ແມ່ນເວົ້າເນາະ. ອິດສາອີ່ຫຼີໄດ໋ ເລື່ອງລາວເລື່ອງນີ້ນະ. ແຕ່ວ່າມັນລວຍແບບລວຍດ້ວຍນ້ຳພັກນ້ຳແຮງ ລວຍດ້ວຍບໍ່ໄດ້ໄປຢຽບຫົວຜູ້ໃດມາລວຍຫັ້ນນະ ບໍ່ໄດ້ຢຽບໄຕ່ດ້ວຍຄວາມທຸກຄວາມຍາກຂອງຄົນອື່ນມາລວຍຫັ້ນນະ. ແນວນັ້ນ ລວຍໄປເລີຍ ລວຍສົ່ງເສີມ ລວຍຊ່ອຍຊຸກຍູ້ການເປັນຢູ່ຂອງຄົນລາວເຮົາ ອັນນີ້ລວຍໄປເລີຍເນາະ ລວຍໃຫ້ລວຍລົ້ນຟ້າເລີຍເນາະ. ອັນນີ້ບໍ່ໄດ້ວ່າອີ່ຫຍັງເລີຍເນາະ ພີ່ນ້ອງເນາະ. ຄືບ່າວກ້ອງກໍເຫັນດີເຫັນງາມເດ້ ແຕ່ວ່າຄົນລວຍແຫຼະຊ່ອຍເຫຼືອຄົນລາວເຮົາ ໃຫ້ຢູ່ໃຫ້ກິນ ແມ່ນບໍ່ພີ່ນ້ອງ? ບໍ່ມີໃຜອອກໄປເວົ້າໄປດ່າເດ້ເນາະ. ບ່າວກ້ອງອອກມາເວົ້າ ບ່າວກ້ອງກໍບໍ່ໄດ້ອອກມາດ່າເນາະ ກໍແຄ່ວ່າອອກມາທຳຄວາມຄິດເຫັນໃນເລື່ອງລາວເລື່ອງນີ້ ແລ້ວກໍຜູ້ໃຫຍ່ທີ່ເພິ່ນຕິດຕາມຮັບຊົມບ່າວກ້ອງ ເພິ່ນກໍເຂົ້າມາໃຫ້ຄວາມຄິດເຫັນເລື່ອງລາວເລື່ອງນີ້ແມ່ນບໍ່? ບໍ່ແມ່ນວ່າເຮົາຊິມາວິພາກວິຈານກັນຢ່າງດຽວ ບໍ່ແມ່ນ. ບ່າວກ້ອງບໍ່ໄດ້ອອກມາວິພາກວິຈານ ແຄ່ອອກມາເວົ້າມຸມຕົວເອງ ແລ້ວກໍເລື່ອງລາວທີ່ມັນເກີດຂຶ້ນໃຫ້ພໍ່ແມ່ພີ່ນ້ອງເພິ່ນຟັງ. ຖ້າວ່າເວົ້າເລື່ອງວິພາກວິຈານ ເຮົາຕ້ອງພາດພິງຜູ້ນັ້ນຜູ້ນີ້ແມ່ນບໍ່? ຕ້ອງເວົ້າໃຫ້ມັນເຈາະຈົງແມ່ນບໍ່? ຖ້າວ່າເຂົາຈັ່ງເອີ້ນວ່າວິພາກວິຈານແທ້ໆຈິງ. ອັນນີ້ຄືຄວາມເຮົາທຳຄວາມເຂົ້າໃຈອີກຢ່າງໜຶ່ງເນາະ ທີ່ເລື່ອງເລົ່າເນາະ ພີ່ນ້ອງເນາະ ເລື່ອງເລົ່າອີງຈາກຄວາມເປັນຈິງເນາະ ມາເວົ້າສູ່ພີ່ນ້ອງຟັງເນາະ. ແຕ່ວ່າເຮົາບໍ່ໄດ້ໄປແອບອ້າງພາດພິງເລື່ອງແບບວ່າໃຫ້ຄົນເສຍຫາຍຫັ້ນນະ. ບໍ່ແມ່ນວ່າຊີ້ໂຕວ່າບຸກຄົນນີ້ເຮັດບໍ່ດີເດີ ບ່າວກ້ອງບໍ່ໄດ້ໄປຊີ້ວ່າຄົນນີ້ຜິດນະ ແມ່ນບໍ່ພີ່ນ້ອງ? ບາງຄົນນະ ຈັກຈັ່ງໃດ ຊິວ່າຮ້ອນໂຕແທນເຂົາບໍ່ ຫຼືຈັ່ງໃດເນາະ ບ່າວກ້ອງກໍຊິເປັນ FC ຂອງເພິ່ນນັ້ນແຫຼະເນາະ ແຕ່ວ່າບ່າວກ້ອງບໍ່ຮູ້ວ່າມັນໄປຜິດໃຈເຂົາຫັ້ນນະ ເພິ່ນຮ້ອນໂຕແທນອັນສາຍບຸນເພິ່ນນະພີ່ນ້ອງ. ບ່າວກ້ອງຢາກເວົ້າຢູ່ເລື່ອງລາວເລື່ອງນີ້ນີ້ ຄັນວ່າມັນບໍ່ແມ່ນນະ ຢ່າມາຮ້ອນໂຕ ຄັນວ່າມັນບໍ່ແມ່ນເລື່ອງລາວທີ່ແບບ ທີ່ບ່າວກ້ອງມາເວົ້ານະ ຖ້າວ່າເຈົ້າຂອງບໍ່ໄດ້ເຮັດນະ ຢ່າໄປຮ້ອນໂຕເນາະ. ບໍ່ແມ່ນຫຍັງເດ້ ອັນນີ້ຮ້ອນໂຕແທນເຂົາຊ້ຳນີ້ ງົງຄືກັນເນາະ. ຄັນເຮົາບໍ່ໄດ້ເຮັດແລ້ວ ເຮົາບໍ່ຕ້ອງໄປຮ້ອນ ບໍ່ຕ້ອງໄປເວົ້າໄປວົນອີ່ຫຍັງ. ຜູ້ໃດຊິລ່ຳຊິລວຍ ລວຍມາແບບໃດກໍບໍ່ໄດ້ວ່າດອກ ແຕ່ວ່າຢ່າໃຫ້ໄປຢຽບຫົວຄົນທີ່ທຸກທີ່ຍາກ. ເລື່ອງບໍລິຈາກການຊ່ວຍເຫຼືອຄືກັນເນາະ ພີ່ນ້ອງເນາະ ເພາະວ່າມັນເປັນເຊັນຊິທີບໃດ ເຫັນອົກເຫັນໃຈຄົນທີ່ເຂົາເຈົ້າຢາກຊ່ວຍເຫຼືອຄົນທີ່ຕົກທຸກໄດ້ຍາກຈິງໆ ແມ່ນບໍ່ພີ່ນ້ອງ? ມັນມີຫຼາຍຄົນໃດ໋ ບໍ່ແມ່ນວ່າອີ່ຫຍັງໃດ໋ ມັນມີຫຼາຍຄົນໃດ໋ທີ່ເຂົາເຈົ້າຊ່ອຍດ້ວຍນ້ຳພັກນ້ຳແຮງ ເຂົາເຈົ້າຫາເງິນຫາຄຳມານະ. ເຮົາຢ່າເວົ້າໃນກັນໃນຈຸດໆນີ້ແມ່ນບໍ່ພີ່ນ້ອງ? ຖ້າວ່າເງິນຄຳມາ ມັນຫາງ່າຍໃຜໃດເນາະ. ອັນນີ້ບາງຄົນນະ ເຂົາເຈົ້າບໍລິຈາກມານະ ເຂົາເຈົ້າຍັງຢູ່ຫ້ອງເຊົ່າຢູ່ ຍັງເຊົ່າທີ່ເຊົ່າທາງເຂົາຢູ່ຢູ່ ລົດຍັງຕິດງວດຢູ່ເນາະ ແຕ່ເພິ່ນເຫັນຫົວອົກຄົນຕົກທຸກໄດ້ຍາກ ເພິ່ນຢາກຊ່ວຍເຫຼືອໃຫ້ຫຼຸດພົ້ນໃນຈຸດໆນີ້ ແມ່ນບໍ່ພີ່ນ້ອງ? ເຮົາຕ້ອງເຂົ້າໃຈກັນໃນຈຸດໆນີ້ກ່ອນຊິມາເວົ້າໃຫ້ກັນເນາະ. ຄືວ່າບ່າວກ້ອງນີ້ບໍ່ໄດ້ໄປພາດພິງຜູ້ໃດ ບໍ່ໄດ້ໄປອິດສາຜູ້ໃດອີກ ໃຜຢາກເປັນແນວໃດ ໃຜຢາກຢູ່ກິນແນວໃດກໍຊ່າງ ແຕ່ວ່າຢ່າມາໂກງມາກິນ ຢ່າມາຢຽບຫົວຄົນອື່ນ ໃຫ້ໄປສູ່ຄວາມຈະເລີນ ຢ່າເອົາຄວາມລຳບາກຂອງຄົນອື່ນໄປຫາກິນເນາະ ພີ່ນ້ອງເນາະ. ບ່າວກ້ອງກໍຍອມຄືກັນໃນຈຸດໆນີ້ ແລ້ວແຕ່ເນາະ ພີ່ນ້ອງເນາະ ອັນຜູ້ໃດຊິເຂົ້າໃຈແນວໃດ ແຕ່ວ່າຜູ້ຫຼັກຜູ້ໃຫຍ່ທີ່ເພິ່ນເຂົ້າມາໃຫ້ກຳລັງໃຈບ່າວກ້ອງ ບ່າວກ້ອງຕ້ອງຂອບຄຸນຫຼາຍໆເນາະ ແລ້ວກໍ ຜູ້ທີ່ເພິ່ນຕິເນາະ ຫຼືວ່າເພິ່ນຮ້ອນໂຕແທນ ກໍຕ້ອງຂອບຄຸນຫຼາຍໆທີ່ມາໃຫ້ຄວາມຄິດເຫັນ ແລະ ເຮົາມາອະທິບາຍນຳກັນໃນເລື່ອງລາວໃນຄລິບນີ້ເນາະພີ່ນ້ອງເນາະ. ບ່າວກ້ອງນະບໍ່ມີຫຍັງດອກໃນໃຈນະ ບໍ່ໄດ້ໄປຄຽດໄປແຄ້ນໄປຊັງຜູ້ໃດເນາະ ແລະກໍບໍ່ມີອະຄະຕິກັບຜູ້ໃດເນາະ ເປັນຄົນເວົ້າແນວນີ້ນະພີ່ນ້ອງ. ເປັນຄົນແບບເວົ້າໂປກໆໄປເລີຍ ເຈົ້າຂອງຄິດແນວໃດກໍເວົ້າໄປແນວນັ້ນເລີຍເນາະ ບໍ່ເຄີຍວ່າແລ້ວແຕ່ໃຜຊິຊັງນະ ເວົ້າແລ້ວກໍໄດ້ ແຕ່ວ່າເຈົ້າຂອງກໍຊິມີຄວາມດີໃນໂຕເຈົ້າຂອງນີ້ແຫຼະເນາະ. ແຕ່ວ່າເຮົານະ ມັນອາດຊິສະແດງອາດຊິບໍ່ເກັ່ງເນາະ ແຕ່ວ່າເຮົາກໍມີຄວາມດີໃນໂຕເຮົານີ້ແຫຼະພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ຂອບໃຈຫຼາຍໆທີ່ໃຫ້ການຕິດຕາມຮັບຊົມເນາະພີ່ນ້ອງເນາະ ເພາະວ່າຄລິບນີ້ກໍ ໂອ້ຍ ບ່າວກ້ອງກໍຄືວ່າອ່ານຄອມເມັນມາຫຼາຍໆຄອມເມັນກໍ ໂອ້ ວ່າຄັນຊິບໍ່ເກັບມາຄິດມັນກະອີກຢ່າງໜຶ່ງແລ້ວວ່າ ກໍຕ້ອງເອົາມາອະທິບາຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຮັບຊົມນຳກັນ ຮັບຟັງນຳກັນ ເພາະວ່າບາງທີມັນຂັດຄ້າງຄາໃຈເຮົາ ເຮົາກໍຢາກອະທິບາຍນະພີ່ນ້ອງ ເພື່ອໃຫ້ມັນໂລ່ງເນາະ.